ສະບາຍດີພໍ່ຕູ້ພໍ່. ສະບາຍດີມະນີຈັນ ສະບາຍດີ FC. ເປັນແນວໃດ ໄປຫາໝໍມາແລ້ວ? ໂອ້ຍ ເປັນແນວໃດ ໄປຫາໝໍກະ ຄືໄປຫາໝໍມາ ໄປຫາໝໍມາຄືໜ້າເສົ້າໆ. ໄດ້ຂ່າວບໍ່ດີປານໃດເນາະ ມັນກະບໍ່ຢາກດີໃຈປານໃດແລ້ວເວີຍ ແຕ່ວ່າ ໜຶ່ງ ຄ່າໃຊ້ຈ່າຍກະສູງ ພະຍາດເຮົາກະ ຮຸນແຮງ ຫຼາຍ ຮຸນແຮງ ພະຍາດກະຮຸນແຮງ ແຕ່ວ່າໝໍນີ້ເອົາຢູ່ ໝໍວ່າເອົາຢູ່ ແຕ່ເຂົາກໍບໍ່ໄດ້ກາຣັນຕີນະ. ແຕ່ວ່າໝໍນີ້ເຂົາບໍ່ນັ້ນ ດຽວນີ້ເຂົາບໍ່ໄດ້ໃສ່ ຄັນບໍ່ເຫຼືອນັ້ນ ເຂົາຈຶ່ງບໍ່ໄດ້ໃສ່ຄີໂມເນາະ ເຂົາຊິໃສ່ຢາຫຼາຍແບບມາໃສ່ໃຫ້ພໍ່. ອັນນີ້ໜຶ່ງມາ ມັນເປັນຊຸດນີ້ນີ້ ມັນເປັນທາງນອກ ມັນເຫັນເປັນປ້າມ ເປັນປ້າມ ເປັນປ້າມ ເປັນປ້າມຢູ່ເນາະ ມັນເປັນເບິດພາຍນີ້ ມັນຍັງ ມັນຊ່ຳນີ້ ມັນ ກໍມັນໜາ ບາດນີ້ ມັນກໍເລີຍຫາເບິ່ງພະຍາດພໍ່ໂຕເກົ່າກໍກັບຄືນມາ. ພະຍາດຫຍັງ? ອາປາໄທຊີ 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 ໂຕຕັບຄືກັນແຫຼະ ແຕ່ເປັນຄົນລະແບບ. ອາຊີນີ້ມັນເລືອດເນາະ ເລືອດບໍ່ດີ ແຕ່ໄປອັນນັ້ນ ຂາກັບອັນນັ້ນ ອັນນັ້ນ ແຊວ ເຮັດໃຫ້ຕັບດຳ. ແຕ່ມັນກໍກັບຄືນມາ ແຕ່ມັນຍັງບໍ່ທັນໄດ້ອັນນັ້ນ ມັນກໍມີມາ ມັນມີເຊື້ອຢູ່ແລ້ວ ລາວເວົ້ານະ. ມັນມີເຊື້ອຢູ່ແລ້ວ ແລ້ວກໍໂຕທີສາມນີ້ແມ່ນໄຂຫຼັງ ກໍມີ ໄຂຫຼັງກໍບໍ່ຢາກດີປານໃດ ແຕ່ບໍ່ແມ່ນ ມີແຕ່ 10% ນະ. ມັນກໍ ມັນຍັງດີຫຼາຍກວ່າບໍ່ດີໂຕນີ້. ບັດຕັບນີ້ຈັກເປີເຊັນ ຕັບ? ໂອ້ຍ ມີແຕ່ເຮົາໄປເບິ່ງແລ້ວ ອັນນີ້ມັນພວກຕັບດອກ ມັນລົງມາ ມັນມີຕັ້ງແຕ່ ກໍຊິເວົ້າແລ້ວ 20 30% ນີ້ນະ. ດີແຕ່ 20% ບໍ່ດີ 80% ກໍຊິເວົ້າແລ້ວ 60 60 40 ຊະ 60 ນີ້ເສຍ 40 ນີ້ຍັງ. 60 40. ສະນັ້ນມັນຕ້ອງໄດ້ປົວດ່ວນ ປົວດ່ວນແລ້ວ ເຂົາກໍເລີຍຖາມວ່າ financial ເຈົ້າເດ ເງິນເຈົ້າເດ ຄ່າໃຊ້ຈ່າຍເຈົ້າເດ ວ່າຊັ້ນນະ. ຄ່າໃຊ້ຈ່າຍກໍຊິຈ່າຍແຫຼະ ຈ່າຍ ເຂົາວ່າຮັບຈ່າຍແລ້ວ ມັນກໍຕ້ອງໄດ້ເຊັນໜັງສືກັນເນາະ ເຊັນໄປແລ້ວໜັງສືກໍໄດ້. ບາດນີ້ໃຊ້ຈ່າຍນັ້ນ ລາວວ່າມັນຫຼາຍ ຄົນໄຂ້ອາດຈະຈ່າຍບໍ່ທັນ. ເຮົາກໍຕ້ອງໄດ້ອັນນັ້ນ ຫາເງິນສຳລອງຈາກບ່ອນອື່ນມາໃສ່ ອັນນະ ກໍມັນດຽວນີ້ຍັງຢູ່ໃນບ່ອນນີ້. ກໍມັນນັ້ນ ບາດນີ້ຄືກັນກັບນີ້ແຫຼະ ດຽວນີ້ມັນ ໂອ້ຍ ຫຼາຍແນວຂຶ້ນກັບພໍ່ອີກ ມັນເນາະ ຍ່ຽວກະເຫຼືອງເຂັ້ມ ແຕ່ກ່ອນມັນ ເວລາໃສ່ ບາງເທື່ອກະໃສ ບາງເທື່ອກະເຫຼືອງ ເຫຼືອງອ່ອນເນາະ ດຽວນີ້ເຫຼືອງເຂັ້ມ. ແຕ່ເຂົາ ມັນນັ້ນກະແລ້ວ ເຂົາວ່າບໍ່ເປັນຫຍັງ ຖ້າມັນ ເພາະມັນຂຶ້ນກັບພິດໂຕນັ້ນນະ ພິດກັບພິດທາງໃນຫັ້ນນະ. ພິດກັບຕັບຫັ້ນ ພາໃຫ້ເປັນ. ພິດກັບຕັບ ທ້ອງຄືກັນ ມັນຕຶງ ກໍຂຶ້ນກັບຕັບຄືກັນ ທ້ອງມັນຂັດນະ. ກິນຫຍັງລົງໄປໜ້ອຍໜຶ່ງກໍຂັດແມ່ນບໍ່? ກິນຫຍັງໜ້ອຍໄປໜ້ອຍໜຶ່ງກໍຂັດແມ່ນບໍ່? ຂັດ. ເຈົ້າກໍພະຍາຍາມກິນເທື່ອລະໜ້ອຍ ແຕ່ກິນດຸເອົາ ບໍ່ກິນອີ່ມບາດດຽວ ມັນຊິແໜ້ນ ມັນຊິຢູ່ຍາກ. ແໜ້ນ ແໜ້ນ. ແກກິນ ໜຶ່ງມາກໍກິນແຕ່ສະຫຼັດນະ ກິນສະຫຼັດ ແລ້ວກໍກິນເຂົ້າເຈົ້າປົນນ້ຳ ກິນເຂົ້າເຈົ້າປົນນ້ຳ ໃຫ້ມັນເປື່ອຍໄວໆນະ. ໃຫ້ມັນຍ່ອຍງ່າຍ. ຍ່ອຍງ່າຍ. ກໍມັນນະ ແຕ່ເຂົາກໍວ່າຊິປົວຫັ້ນແຫຼະ ຊິດີຫຼືບໍ່ດີກໍລອງເບິ່ງ 2 ປີ. ຕ້ອງປົວ 2 ປີ ຈັ່ງຮູ້ຈັກຜົນ. ເອົາ ປີໜຶ່ງນີ້ແປວ່າວຽກໜັກແຫຼະ ໃນໝໍກັບພໍ່ ນີ້ນະ. ຕ້ອງໄປຫາໝໍທຸກທິດບໍ່? ບໍ່ ຕັ້ງແຕ່ເຈົ້າເຈັບເດ້ ຢາ. ໄປໄດ້ຕະຫຼອດເນາະ. ເຂົາເອົາຢາມາໃຫ້ທຸກທິດ ເຂົາເອົາຢາມາໃຫ້ທຸກທິດ. ອັນນັ້ນ 3-4 ທິດນີ້ປ່ຽນໃສ່ຢາແຮງເນາະ. 5-6 ທິດນະ ໃສ່ຢາອ່ອນລົງ ຄັນມັນ ໂຕນີ້ຄັນມັນນັ້ນນະ. ໃສ່ຢາອ່ອນລົງ ຖ້າມັນນັ້ນຍັງໃສ່ແຮງ ເຂົາກໍໃສ່ແຮງຂຶ້ນ ຄັນມັນຍັງບໍ່ນັ້ນ ເຂົາກໍໃສ່ແຮງຂຶ້ນ. ແຕ່ວ່າເພິ່ນໃຫ້ອັນ ບໍ່ທັນໄດ້ໃຫ້ໃສ່ຄີໂມບໍ່? ໂອ້ຍ ເຈົ້າຢາກໃສ່ຫຍັງກໍໄດ້ແຫຼະ ເຂົາບໍ່ຢາກໃສ່ ເຂົາບໍ່ຢາກໃສ່. ໃຫ້ກິນຢາລອງເບິ່ງກ່ອນເນາະ. ໂອ້ ກິນຢາ ຄັນກິນຢາຖືກແລ້ວກໍບໍ່ໄດ້ໃສ່ຄີໂມເນາະ ຄັນອັນກິນຢາບໍ່ຖືກກໍຈຳເປັນແມ່ນບໍ່? ເພາະວ່າເຂົາຊິອັນນັ້ນ ໃຫ້ເຊວມັນປົວມັນເອງນະ ດຽວນີ້ມັນ ເຂົາຊິເອົາຢານະໄປໃສ່ອັນນັ້ນໃນຮ່າງກາຍເຮົານີ້ ມັນເຊວ ຂ້ອຍຄືເຄີຍເວົ້າໃຫ້ເຈົ້າຟັງ ມັນມີເຊວໜຶ່ງຊິຂ້າກັບພະຍາດ ມັນຊິໄປຕ້ານກັບພະຍາດ. ຕອນນັ້ນແຫຼະເຮົາຊິມີບັນຫາ ເຮົາຊິເປັນສະມາປິແຫຼະ. ຕ້ອງເຂົ້າໄປຫາ ຕ້ອງເຂົ້າໄປນອນຢູ່ໂຮງບານບໍ່ ຫຼືປົວຢູ່ເຮືອນ? ບໍ່ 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 ປົວຢູ່ເຮືອນ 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 ກໍຕ້ອງມີຄົນດູແລ ແຕ່ກໍຈັງຫວະແນວລີຕ້ອງໄດ້ມາຢູ່ເຮືອນນະ. ນາກໍມັນ ຕ້ອງໄດ້ເບິ່ງຢູ່ເຮືອນເນາະ. ແມ່ນ ຕ້ອງໄດ້ເບິ່ງຢູ່ເຮືອນ ເບິ່ງເຮືອນ ຄັນຂ້າໂຮງໝໍ ໄປໂຮງໝໍ ໂອ້ຍ ເຈົ້າແຮງ ຄືນລະ 4000 4000 ຈະຕາຍຕິເຈົ້າ. ຜົມກໍເຂົ້າມາເບິ່ງເລື້ອຍໆເດ້ ໂຮງໝໍ ຄັນຢູ່ໃນໂຮງໝໍນີ້ ໂອ້ຍ ຂອງເຈົ້າຢູ່ຫ້ອງເຈົ້າຕ່າງຫາກເນາະ. ບໍ່ແມ່ນຊິຢູ່ລວມກັນເດ້ ຄືຂອງແມ່ເຖົ້າແຫຼະ ແບບນັ້ນນະ ຂອງເຈົ້າຕ່າງຫາກ ແຕ່ກໍບໍ່ມີໃຜໄປຢູ່ນຳເຈົ້າ ເຈົ້າຢູ່ຄົນດຽວເຈົ້າແຫຼະ. ແຕ່ວ່າເຂົາບໍ່ໃຫ້ຢູ່ດອກ ເຂົາບໍ່ໃຫ້ຢູ່ດອກ ມັນບໍ່ແມ່ນສຳລັບຫ້ອງໝໍນັ້ນ ສຳລັບຄົນໄຂ້ປ່ວຍທີ່ແບບເອົາບໍ່ລອດແລ້ວ ເຂົາຈັ່ງໃຫ້ໄປນອນນະ ເຂົາຊິເບິ່ງໃກ້ຊິດ. ເຮົານີ້ໃສ່ໄລຍະດົນ ເຂົາກໍ ເຂົາໃຫ້ມາໃສ່ຢູ່ເຮືອນ ກໍເບິ່ງມັນລົງໄວລົງຊ້າ ເທົ່ານັ້ນກໍມານີ້ ມັນຊິໜັກ ຄັນ ອັນເຂົາສາຍໃຫ້ເຈົ້າເບິ່ງໃນຕັບຫັ້ນມີຫຍັງແດ່ ເປັນແບບໃດແດ່? ໂອ້ຍ ມັນກໍເປັນຄືກົກໄມ້ເດ້ ເປັນພຸ່ມ ເປັນພຸ່ມຢູ່ເນາະ. ເປັນຄືເຫັດສາຫຼ່າຍນີ້ບໍ່? ບໍ່ ມັນບໍ່ເຫັນຄັກປານໃດເດ້ ແຕ່ ມັນກໍເປັນປ້າມ ຄືເຮົາ ອັນນ້ຳໃສເຮົາຢອດຕົວດຳລົງໄປ ມັນກໍເປັນຍາວໄປຊີ້ນະ. ຍາວອອກຫັ້ນນະ ເຂົ້າໃຈບໍ່ເວົ້ານີ້ ເພາະວ່າມັນບໍ່ແມ່ນມັນຊັ້ນນະ ມັນ ຈິງໆ ຄັນມັນເບິ່ງຄັກແທ້ໆ ມັນກໍຊິ ເຂົານະມັນເຫັນຄັກແຫຼະ ມື້ນັ້ນລະ ມື້ລາວມີແຕ່ໃຫ້ເບິ່ງ ບໍ່ແມ່ນ ມັນບໍ່ໄດ້ແຈ້ງເດ້ ເຮົາໄປສາຍນະ ມັນເປັນດຳ ຂາວດຳ ເຂົ້າໃຈບໍ່? ແຕ່ເຮົາຮູ້ຈັກວ່າເຮົາເບິ່ງອອກ ມັນເປັນຄືເປັນພຸ່ມຢູ່ ພຸ່ມນັ້ນພຸ່ມນັ້ນ ລາມມາເປັນຈຸກ ເປັນຈຸກ ເປັນຈຸກ ເປັນຈຸກຢູ່ ເນຍ ເພາະມັນຈົນສຸດໜ້າຕັບ ມັນສຸດຕັບເລີຍ ມັນເປັນນະ. ຍາ ມັນເຄິ່ງໜຶ່ງມັນສຸດເລີຍ. ແລ້ວມີບໍ່ເນື້ອງອກໃນຕັບ ຄືຢູ່ກວດຢູ່ເມືອງໄທ ແມ່ນບໍ່? ເປັນກ້ອນນະ ເຫັນບໍ່? ບໍ່ເຫັນ. ບໍ່ມີນີ້ ມັນບໍ່ມີອອກ ມັນບໍ່ມີ. ເຂົາກໍຊິເວົ້າແບບດຽວກັນແຫຼະ ມັນແປຄົນລະອັນນັ້ນນະ ມັນໃສ່ຄົນລະອັນນັ້ນ. ຄືບ້ານເຮົາ ອັນນີ້ກໍເວົ້າແນວໜຶ່ງເດີ ອັນນີ້ກໍເວົ້າແນວໜຶ່ງ ແຕ່ມັນອັນດຽວກັນນະ. ກໍເລື່ອງທຸກມື້ ທຸກມື້ອັນດຽວກັນ. ຂ້ອຍມາໄດ້ຍິນເຈົ້າເວົ້າວ່າໄປຫາໝໍຂ່າວບໍ່ດີ ມາເຈັບໄມເກນແລ້ວ ຂ້ອຍກໍຍ້ອນຍຸບໆກັນແລ້ວ ເຈັບຫົວລະບາດນີ້. ໂອ້ຍ ຈັກໜ່ອຍຊິໄປຊື້ຢາໄມເກນກິນ. ມື້ໃດໝໍນັດເຂົ້າໄປອີກ? ໂອ້ ລໍຖ້າໂທລະສັບຢູ່. ໂອ້ ເບິດມື້ ມື້ອື່ນກໍເບິດ ມື້ອື່ນກໍເບິດມື້ ນັ່ງລໍຖ້າໂທລະສັບນະ ມັນມາ ເພາະວ່າເຂົາກໍບໍ່ໄດ້ເອົາໂທລະສັບໃຫ້ເນາະ. ໂອ້ ຄັນວ່າເບີບໍ່ເຫັນມາ ບໍ່ເຫັນມາຫ້າມື້ ເຮົາກໍຂໍກັບບາດນີ້. ໂອ້ ເຂົາບອກຫັ້ນແຫຼະ. ເພາະວ່າລາວຂຽນຫັ້ນມັນດ່ວນທີ່ສຸດນະ. ໂອ້ ມັນກໍຊ້າ ເຂົາຊາຍໃນໜັງສືຫາວ່າດ່ວນທີ່ສຸດເນາະ. ຂຽນໃນໂນດ ເຂົາບໍ່ໄດ້ຊາຍດອກ ເຂົາຂຽນໃນໂນດທີ່ສົ່ງໄປຫານັ້ນ ອັນຟາມາຊີຫັ້ນນະ ບ່ອນຂາຍຢານະ. ບາດນີ້ກ່ອນຊິໄດ້ຢານັ້ນ ມັນຕ້ອງພວກອັນນັ້ນ ຜູ້ກຳເງິນນີ້ ພວກຈ່າຍເງິນນີ້ໃຫ້ ກໍມັນນະ ທີນີ້ເຂົາກໍໄລ່ກັນແຫຼະ ເງິນມັນຊິໃຊ້ເທົ່າໃດໄປ ແຕ່ມັນກໍບໍ່ຕົກແຫຼະ ລ້ານນີ້ເວົ້າເດົາຊື່ໆໄດ໋ ດຽວມັນກວ່າລ້ານອີກ. ລ້ານໂດລາຫັ້ນໃດ. ເອີ. ສາທຸ ຊິເອົາເງິນມາໃສລ້ານໂດລາບາດນີ້ ຕາຍແລ້ວ. ເອົ້າ ກໍຍັງວ່າເຂົາຫາຢູ່ນີ້ແຫຼະ. ເອີ ສົມມຸດວ່າລ້ານໂດລານີ້ ເຮົາເສຍຈັກເປີເຊັນບາດນີ້ນຳເຂົາ? ເຮົາເສຍກໍ 500,000 ລ້ານໜຶ່ງ 400,000 ຄົນລະ 500,000 ຄົນລະເຄິ່ງ. ເຈົ້າເຄິ່ງໜຶ່ງ ໂຮງໝໍເຄິ່ງໜຶ່ງ. ປ້າໂຕ ເອົາມາແຕ່ໃສ 500,000. ແຕ່ທີ່ຈິງແລ້ວໂຮງໝໍຕ້ອງກວ່າ ຈ່າຍກວ່າພໍ ເພາະມັນ ອັນເຂົາໄລ່ມີແຕ່ນັ້ນໄດ໋ ບັດຄ່າພົບໝໍພົບຫຍັງນີ້ເຮົາບໍ່ໄດ້ຈ່າຍເດ້. ໃຊ່ບໍ່? ວ່າຈັ່ງຊັ້ນແລ້ວຈັ່ງແມ່ນຢູ່ ມັນຕ້ອງມີ ເຂົາຕ້ອງຫາ ບໍ່ແມ່ນເຮົາຫາ ເຂົາຫາ. ຄາດວ່າເດືອນ 7 ນີ້ບໍ່ໄດ້ມາແລ້ວຊະເນາະ ວ່າຊິໄດ້ມາເດືອນ 7 ນີ້ ນະ 2 ປີພຸ້ນແຫຼະເນາະ. ແມ່ນ ຈົນໝໍອະນຸມັດໃຫ້ ໂອ້ ກໍມັນຖືກວ່າບໍ່ຊ່າງເລີຍເດີ ເບິ່ງເດີ ນີ້ ດຽວນີ້ມັນກໍ ຄັນມັນໄດ້ຄືອາທິດໜ້ານີ້ເນາະ ມັນກໍຄາວອາທິດໜຶ່ງບໍ່ ກໍໄດ້ຢູ່ຊັ້ນ ອາທິດໜຶ່ງ ອາທິດໜ້າແລ້ວກໍອັນນັ້ນ ອາທິດໜຶ່ງ ເປັນເດືອນ ດຽວນີ້ເດືອນ 3 ເດືອນ 4 ສາມທິດ ສອງ ສີ່ທິດ ເດືອນ 4 ເດືອນ 5 ກໍສີ່ທິດອີກ ກໍເປັນແປດທິດ ເດືອນ 6 ອີກ ອັນນີ້ ນີ້ ຄັນມັນວ່າມັນຢາຖືກນະ ບຸນຫຍັງມາກໍວ່າມັນມີບຸນນັ້ນຕໍ່ກັນ ກໍຄັນຖືກນະ ເວົ້າມີ ເຮົາມີບຸນແຮງວ່າຊັ້ນເຖາະ. ນັ້ນມາມັນກໍເດືອນ 7 ເດືອນ 6 ນີ້ມັນຈັກແລ້ວ ຮູ້ຈັກແລ້ວ. ບາດນີ້ມັນຈັ່ງຄ່ອຍໃສ່ຢາລົງ ລົງ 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 ຈົນຮອດປີໜຶ່ງ ປີໜຶ່ງກໍ 3 ເດືອນເນາະ. ຂອງເຮົາອອກ 7 ເດືອນ ກໍປີໜຶ່ງມັນອີກ 3 ເດືອນ 3 ເດືອນ 4 ເດືອນ ຢາ ກໍສະແດງມັນກໍຢູ່ໃນເຂດນັ້ນນະ ແຕ່ຫາກບໍ່ໄດ້ເມືອແລ້ວ ບໍ່ໄດ້ເມືອແລ້ວ ເຂດນີ້ເວົ້າກັນບໍ່ໄດ້ແລ້ວ. ນະ ກິນເຂົ້າ ແຕ່ຍັງອີກ ກິນແຕ່ເຊົ້ານະ. ກິນເຂົ້າເຊົ້າ ເຂົ້າເພນກັບຫຍັງລະ? ເພນບໍ່ທັນໄດ້ກິນ. ເຂົ້າເພນທັນໄດ້ກິນ. ໂອ້ ຈັກໂມງແລ້ວນີ້? 4 ໂມງ 5 ໂມງ. ໂພ້ນ ຄືບໍ່ກິນເຂົ້າເພນ 5 ໂມງແລງ ມັນຈະຊິກິນເຂົ້າແລງແລ້ວບັດນີ້. ເອີ ອີລູກວ່າຊິພາໄປກິນ ນາງເຮັດວຽກ ມັນເຮັດວຽກ. ໂອ້ ແນວລີຊິພາໄປກິນເຂົ້ານອກບ້ານ. ເປັນໃດໜາວ? ໃສ່ເສື້ອຂາຍາວຈຳຄໍ. ໂອ້ຍ ໜາວ ຍັງສອງໂຕ ຫາກໍຊັກໃໝ່ສອງໂຕຢູ່. ປານນັ້ນຂ້ອຍເກັບເສື້ອຂາຍາວໃຫ້ຫຼາຍໆ ອຸ່ນໆ ຫັ້ນບໍ່ເມືອ ຄິດໃສ່ຄວາມໜາວ. ໂອ້ ພໍແລ້ວ ພໍແລ້ວນີ້. ໜຶ່ງ ສອງ ສາມ ພໍດີສີ່ໂຕເລີຍເດ້ນີ້. ໃສ່ແດ່ເດີ ລອງເທົ້າຫາ ລອງເທົ້າຫາໃສ່ແດ່. ໂອ້ ໃສ່ແລ້ວ ໃສ່ແລ້ວ. ອອກໄປນອກກັບໃນໃສ່ໝວກວອມໂຕຊື້ໃໝ່ຫາ ສີດຳນະ. ໃສ່ໂຕນັ້ນແຫຼະ ມັນຈັ່ງປົກຫູ ມັນຈັ່ງບໍ່ເຢັນຫູ ມັນຈັ່ງອຸ່ນໃຈຜູ້ມັກໜາວນະ. ໂອ້ ຈັ່ງໃດກໍນີ້ ຈັ່ງຈະໄດ້ໃສ່. ໂຕນີ້ມັນໃສ່ໄປຄາວດຽວມັນຮ້ອນແລ້ວເດ້ບັດນີ້. ຮ້ອນຄັນເດ້ບັດນີ້. ມັນບໍ່ຄື ມັນບໍ່ມີເຂົ້າຈັກດີເດ້ນີ້ນະ. ນີ້ທຳມະດາແມ່ເຖົ້າໃຫຍ່ໃສ່ນີ້ ຈັ່ງດີແລ້ວເນາະ. ເພາະວ່າມັນນັ້ນ ລໍຖ້າເງິນດຽວນີ້ ລໍຖ້າເງິນ. ລໍຖ້າໝໍໄປຫາຊອກເງິນເນາະ ຈັ່ງຊິໄດ້ກິນຢາ. ເຂົາຍັງບໍ່ໃຫ້ຢາກິນພໍເມັດແມ່ນບໍ່ໃນນີ້ຫະ? ເພາະຍັງບໍ່ມີເງິນຊື້. ໂອ້ຍ ຈົນເທົ່າເຂົາຊອກເງິນຊື້ຢາໄດ້ແລ້ວຈັ່ງໄດ້ກິນຢາ. ມັນແພງເດ້ຢາ. ຢາມັນແພງ ໝໍກໍເລີຍບໍ່ໄດ້ໃຫ້ກິນຢາເນາະ. ຖ້າຊອກຫາເງິນຊື້ຢາໄດ້ຈັ່ງໄດ້ກິນ. ເຂົາຕ້ອງໄດ້ໄລ່ ເຂົາໄລ່ລວມເບິດພຸ້ນຕັ້ງແຕ່ ເຂົາໄລ່ລວມເບິດ ບໍ່ແມ່ນຊິໄດ້ແຕ່ໄດ້ຊຸດເຂົ້າມາ ໄດ້ຊຸດເຂົ້າມາ. ໄດ້ຟັນມັນມາເບິດພຸ້ນ ໂອ້ ທັງເບິດພຸ້ນ. ເຂົາຈັ່ງວ່າ ໂອເຄ ເບິດໂຕນີ້ຍັດໂຕນັ້ນໃສ່ ເບິດໂຕນັ້ນຍັດໂຕນັ້ນໃສ່. ຖ້າມັນບໍ່ພໍອີກ ຂໍຟັນໃໝ່ອີກ. ບອກດັອກເຕີແດ່ແມ່ວ່າ ອັນ ຂ້ອຍຢາກເອົາເມຍຂ້ອຍມາຄົວຂ້ອຍໄດ້ບໍ່ວ່າຊີ້ ມາເທກແຄຂ້ອຍແດ່ຊີ້. ເອົາ ຄືບໍ່ເວົ້າ? ຂ້ອຍບໍ່ມີຜູ້ເທກແຄ ບໍ່ມີຜູ້ເທກແຄ ໃຫ້ເຈົ້າຊາຍໜັງສືໃຫ້ຂ້ອຍແດ່ ຊາຍໜັງສືໃຫ້ຂ້ອຍແດ່. ຮັບປາກ ລູກຮັບປາກບໍ່ແຮງແລ້ວ. ເອົາ ຮັບປາກກໍລູກໄປວຽກຫັ້ນເດ້ ລາວກໍຍາກວຽກລາວຫັ້ນເດ້ ເບິ່ງມື້ໃດກໍເຮັດວຽກໄດ້ເດີນທັງຄືນບໍ່ໄດ້ນອນ. ແມ່ນແຫຼະ ທອງຈອບ ໜຶ່ງ ສອງ ສາມ ທອງຈອບໄປເລີຍ. ແນ່ ຄັນວ່າ ລອງເວົ້າຫຼິ້ນແກ້ມອີ່ຫຼີ ຄັນໄດ້ກໍດີແລ້ວ. ໂອ້ຍ ຂ້ອຍຢາກເອົາເມຍຂ້ອຍມາເທກແຄຂ້ອຍ ຂ້ອຍບໍ່ສະບາຍແນວນັ້ນແນວນີ້ ລູກກໍຍາກວຽກ ກໍວ່າແນວນັ້ນແຫຼະ. ຄັນໄດ້ໄປກໍສາທຸບຸນແຫຼະ ຫຍັງວ່າ. ຂ້ອຍຢູ່ຜູ້ດຽວກໍຍັງພໍແຮງແຫຼະ ແຕ່ວ່າເອົາໄປ ເຂົ້າໃຈໄປ. ເຈົ້າໄປຫາໝໍເທີໜ້າ ເຈົ້າລອງເວົ້າເບິ່ງເດີ ເຈົ້າລອງເວົ້າ ຂ້ອຍຢາກເອົາເມຍຂ້ອຍ ມັນຊິໄດ້ບໍ່ ຫຼືໄດ້ກໍເຮົາກໍລອງເບິ່ງນີ້ແຫຼະ. ຄັນໄດ້ກໍດີເນາະພໍ່ເນາະ ຄັນບໍ່ໄດ້ແລ້ວກໍຢ່າ. ໂອ້ຍ ມັນກໍ ໂອ້ຍ ພະເຈົ້າຊ່ວຍແລ້ວ ຄັນມັນໄດ້ ໄດ້ອີ່ຫຼີ ພະເຈົ້າຊ່ວຍ. ກໍມັນນີ້ ຄັນແມ່ນອັນນັ້ນ ເງິນເຮົາກໍຄາເວີດຢູ່ເດ້ ເງິນເຮົາກໍໄດ້ ຄ່າເຮືອນຄ່າຫຍັງກໍໄດ້ ຫາກແຕ່ວ່າມັນ ໄປຫາໝໍມາລະໜ້າຕົກເນາະ ບໍ່ມ່ວນໃນໃຈລະບາດນີ້ເນາະ. ມ່ວນແລ້ວ ບໍ່ມ່ວນແລ້ວ ບໍ່ມ່ວນ. ໂອ້ຍ ຊິເປັນຫຍັງ ໝໍເຂົາກໍຮັບປົວຮັບດີຢູ່ ກຳລັງໃຈກໍຫຼາຍ ເຫັນບໍ່ ເພື່ອນ. ມັນລາງເທື່ອນີ້ ມັນຂຶ້ນນຳທ້ອງພໍ່ນີ້ ພໍເຮັດມັນບໍ່ສະດວກຫຼາຍແນວນະ ມັນ ຖ້າໃຫ້ມັນພໍຄິດຫຼາຍແນວນະ ມັນຢາກມີແຫຼະບັນຫາ. ກໍບໍ່ຕ້ອງຄິດ ຊິຄິດຫຍັງ ເຫັນບໍ່ ຄືມື້ວານນີ້ ອ້າຍພິດ ໄປຫາອ້າຍພິດ ລາວກໍວ່າ ໂອ້ຍ ລາວວ່າ ເບິ່ງພໍ່ລຸງນີ້ ລາວແຂງແຮງໃດ໋ ລາວບໍ່ເປັນຫຍັງດອກ ອ້າຍພິດເວົ້າວ່າ ລາວຊິດີຊິເຊົາໄວຢູ່ດອກ ລາວວ່ານີ້ແຫຼະ. ອັນ ເພາະວ່າເບິ່ງເພິ່ນນີ້ ເພິ່ນແຂງແຮງໃດ໋ ເຂົາກໍວ່ານີ້ແຫຼະ ແຂງແຮງ ກິນເຂົ້າແຊບ ນອນຫຼັບຢູ່ ເຂົາວ່ານີ້ ລາວວ່າ ລາວເບິ່ງລາວ ລາວຢູ່ໄດ້ນຳກຳລັງໃຈ ລາວວ່າ ແມ່ນ ໂອ້ ສາທຸບຸນຄຸນ ເຂົາວ່ານີ້ແຫຼະ ກຳລັງໃຈຫຼາຍ ອ້າຍເອື້ອຍນ້ອງຮັກແພງກັນຄືເຮົາເຈົ້າຂ້ອຍນີ້ແຫຼະ ຂ້ອຍວ່ານີ້ແຫຼະ. ໂທຖາມຂ່າວ ບາງເທື່ອຖ່າຍຄລິບລົງກໍ FC ກໍຄອມເມັນໃຫ້ກຳລັງໃຈເພິ່ນ ບາງເທື່ອກໍຢູ່ເຮືອນບໍ່ມີວຽກ ຄົງບໍ່ໄດ້ໄປໃສເນາະ ຂ້ອຍວ່ານີ້ແຫຼະ. ແລ້ວກໍນອນຕອບຄອມເມັນ ຕອບໄດ້ສອງສາມຄອມເມັນ ແລ້ວກໍຫຼັບ ຫຼັບ ຮູ້ເມື່ອມາແລ້ວກໍມາຕອບອີກ ໄດ້ຄອມເມັນໜຶ່ງສອງຄອມເມັນ ແລ້ວກໍຫຼັບ ເພາະວ່າລາວຢູ່ໄດ້ນຳແບບນັ້ນແຫຼະ ອ້າຍພິດລະ ອ້າຍພິດກໍວ່ານີ້ແຫຼະ ມີແຕ່ເນັ້ນໜັກກຳລັງໃຈຫັ້ນແຫຼະ ອ້າຍພິດວ່ານີ້ແຫຼະ. ບໍ່ເປັນຫຍັງດອກ ເບິ່ງລາວ ໂອ້ ພໍ່ລຸງນີ້ແຂງແຮງ ພໍ່ລຸງແຂງແຮງ ລາວກໍວ່າ ຮັກແພງກັນເດີ ຮັກແພງເປັນອ້າຍເປັນນ້ອງ ເປັນພີ່ເປັນນ້ອງກັນ ລາວວ່າແນວນີ້ແຫຼະ ທັງລາວທັງເມຍລາວຫັ້ນແຫຼະ. ໂອ້ຍ ມາຮອດພີ້ເນາະ ລາວວ່າ ໂອ້ ຂີ່ລົດໄປນີ້ແຫຼະ ໂອ້ ລາວວ່າ ເຈົ້າຂັບລົດເກັ່ງເນາະ ລາວວ່າ ເກັ່ງຂະໜາດເລື່ອງຂັບລົດ. ໂອ້ ລາວວ່າຂ້ອຍນີ້ຂັບບໍ່ໄດ້ ລາວວ່າ ຄຶ່ງເຂົາມັນກໍໜັກແຫຼະ ລາວວ່າ. ເອີ ໄປມາສະບາຍອ້າຍເອີຍ ເອື້ອຍເອີຍ ເຮົາວ່າ ຂັບລົດຈັກຢູ່ໃນເມືອງມັນສະບາຍ ໄປມາສະບາຍ. ຖາມໃຫ້ພໍ່ແດ່ເລື່ອງຄ່າລົດ. ຄລິບນີ້ກໍເປັນແນວໃດເວີຍ ຄລິບນີ້ເປັນແນວໃດລະດຽວນີ້? ໂອ້ ໄດ້ 20 ນາທີແລ້ວໄດ໋ ສົມຄວນແລ້ວ ໂອ້ ຊິໄດ້ຈົບຄລິບແລ້ວບາດນີ້ນະ. ເອົາ ຄລິບນີ້ເຮົາກໍຊິໄດ້ເບິດເທົ່ານີ້ເນາະ. ເອີ ໂອເຄ FC ເອີຍ ຈັ່ງໃດກໍຝາກ FC ເດີ ເບິ່ງແຍງຄອບຄົວນາງມະນີຈັນແດ່ ພໍ່ຕູ້ພໍ່ແດ່ເນາະ. ກໍຢາກໃຫ້ FC ແລະ ຊ່ອຍກັນກົດໄລກົດແຊ ກະພໍເຮົາໄດ້ເງິນຕື່ມກັນແດ່ ແລ້ວກະເງິນເຮົາກໍຢາກເກັບໃສ່ຄ່າໝໍໄດ້ບາດນີ້. ເອີ ຢາກໃຫ້ລາວກຸ້ມລາວເອງຫັ້ນນະ. ນາງມະນີຈັນເພິ່ນກຸ້ມເພິ່ນເອງນະ. ເອີ ພໍ່ກໍຊິໄດ້ເຊບເງິນໄວ້ ອັນນັ້ນ ພໍໄດ້ຈ່າຍຄ່າໝໍ. ພໍ່ນາ ພໍຄ່າໝໍນີ້ ໂອ້ ວ່າໜັກ ໜັກ ມິລຽນ ແຕ່ແກັສໄດ໋ນີ້ ແກັສຊື່ໄດ໋ ມິລຽນດອລາ ຢ້ານໂອເວີມິລຽນ. ດຽວນີ້ເຂົາເຈົ້າກຳລັງຫາຟັນໃຫ້ ເພາະເງິນເຮົາບໍ່ມີເຖິງເດ ແຕ່ວ່າເຮົາຈັ່ງວ່າລໍຟັງ ດຽວນີ້ລໍຟັງຍ້ອນເງິນບໍ່ທັນໃດ໋ດຽວນີ້. ຄັນເງິນທັນສະແດງວ່າໄດ້ກິນຢາມື້ນີ້ນະ ໃຊ້ຢາມື້ນີ້ ສັກຢາມື້ນີ້. ອັນນີ້ລໍໃນພາງອາທິດໜຶ່ງ ອາທິດໜຶ່ງ ຄິດວ່າຄືຊິໄດ້ໃຊ້ຢາແຫຼະ. ຈັ່ງວ່າສະນັ້ນ ກໍຂໍກຳລັງໃຈ ຂໍແຮງໃຈນຳອັນນ່າ FC ຫັ້ນແຫຼະ ພໍໄດ້ ທຸກພໍໄດ້ ບາງເທື່ອເຮົາກໍມີ ກໍດີໃຈເນາະ FC ຂຽນມາ ອັນໃຫ້ຕອບ ບາງເທື່ອກໍຕອບແດ່ ພັດຫຼັບໄປເນາະ ຄົນເມື່ອຍເນາະ. ແລ້ວຕື່ນມາພັດຕອບອີກ ພໍໄດ້ ເອີ ດີໃຈໄດ້ຍິນສຽງ FC ມາ ໂອ້ ຕູ້ພໍ່ເປັນແນວໃດ ວ່າ ເອີ ກໍພໍໄດ້ບອກເຂົາ ມະນີຈັນເຮັດກິນແຊບແທ້ ເອີ ກໍຍັງວ່າ ເອີ ຄັນຄື FC ໄປເມືອງລາວກໍຊິລືມລະບໍ່ ໄປແວ່ໄປຫຍັງລາວຢູ່ບ້ານ ຫຼືວ່າໂທໄປຫາພວກອ້າຍມັກບໍ່ ຄົນບ້ານນອກບໍ່ ລັດໃຈດີບໍ່ ເປັນທີມຂອງພວກເຮົາຫາ ກໍໄປຊຸມແຊວກັນ ຫາບ່ອນຊຸມແຊວກັນ ຫຼືວ່າເຮັດອາຫານໄປສູ່ກັນກິນ ພົບໜ້າພົບຕາກັນ. ໂອເຄ ກໍເບິດເທົ່ານັ້ນແຫຼະເນາະ. ໂອເຄ ເອົາ ສະບາຍດີ.